ດຽວນີ້ຕາຂອງອີ່ແມ່ນີ້ກໍຄືບໍ່ເຫັນແລ້ວ? ບໍ່ເຫັນ. ອໍ. ເບິ່ງລູກເຫັນແນວນີ້ ຈື່ແຕ່ຄວາມບໍ່ເຫັນໜ້າ. ບໍ່ເຫັນໜ້າຫວາ? ເປັນແບບລາຍໆຫັ້ນຫວາ? ອໍ ແລ້ວກໍຫູດູ ຫູຍັງໄດ້ຍິນດີຢູ່ບໍ່ຫູ? ໂອ້ຍ ຫູກໍໜວກ ປາກຂ້ອຍນີ້ບໍ່ຍິນ. ອໍ. ຕາບໍ່ແຈ້ງ ຫູກໍໜວກ. ໂດຍ ດຽວນີ້ນີ້ແມ່ເບິ່ງໜ້າລູກນີ້ ເບິ່ງວ່າລູກນີ້ເປັນຄົນດຳ ຫຼືວ່າຄົນຂາວ? ບໍ່ເຫັນ. ບໍ່ເຫັນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍກັບທີມງານກະມາຢູ່ທີ່ບ້ານປາກຫ້ວຍລາວ ເມືອງງາ ແຂວງອຸດົມໄຊເນາະພີ່ນ້ອງເນາະ. ກະຄືຢູ່ໃນຄລິບນີ້ກະມີອີກເຄສໜຶ່ງພີ່ນ້ອງເນາະ ທີ່ວ່າຊາວບ້ານເພິ່ນແນະນຳມາພີ່ນ້ອງເນາະ ກະເປັນເຄສທີ່ວ່າແມ່ເຖົ້າເພິ່ນຢູ່ຄົນດຽວ ບໍ່ມີລູກບໍ່ມີຫຼານພີ່ນ້ອງເນາະ ກະຄືແມ່ເຖົ້າເພິ່ນຄືເຖົ້າແກ່ແລ້ວພີ່ນ້ອງເອີຍເນາະ. ດຽວຄູດອຍກັບທີມງານຈະພາພໍ່ແມ່ພີ່ນ້ອງໄປໂອ້ໄປລົມນຳເພິ່ນ ວ່າຢູ່ຈັ່ງໃດກິນຈັ່ງໃດນະເນາະ. ນີ້ເນາະພີ່ນ້ອງ ໂຕນີ້ກະຈະເປັນເຮືອນຂອງແມ່ເຖົ້າເພິ່ນພີ່ນ້ອງເອີຍເນາະ. ໂດຍ ສະບາຍດີມະ. ສະບາຍດີ. ໂດຍ ນົບຈະກີ້ມານີ້ ສະບາຍດີຈະກີ້ມານີ້. ສະບາຍດີ. ໃຊ້ນົບຈະກີ້ມາ ນົບຍັງປາດປລາຕິຈະກີ້ນັ້ນນີ້. ໂອ້ ແມ່ບໍ່ຍິນ ຂ້ອຍປາກ ແມ່ຫູໜວກ. ອໍ ແມ່ເພິ່ນວ່າ ແມ່ເພິ່ນບໍ່ໄດ້ຍິນ ພີ່ນ້ອງເອີຍ. ມາກະໃຊ້ນົບຈະກີ້ ນົບຈະກີ້ ປາດປລາຕິຈະກີ້ນະ. ສະບາຍດີ ວັນນີ້. ສະບາຍດີ. ໂດຍ ອັນ ລູກຊື່ ດຽວລູກຈະແນະນຳຕົວເອງກ່ອນເດີແມ່ເດີ. ລູກຊື່ຄູດອຍ ລູກຊື່ຄູດອຍ. ຄູດອຍ. ໂດຍ ຄູດອຍ. ໂດຍ ແມ່ຊື່ຫຍັງເດ? ຊື່ແມ່ນະ? ໂດຍ. ຄຳພອນ. ຊື່ແມ່ຊື່ວ່າແມ່ຄຳພອນເນາະ. ອໍ ໂດຍ ແມ່ອາຍຸຈັກປີແລ້ວເດ? ບໍ່ຮູ້. ບໍ່ຮູ້. ບໍ່ຈື່. ບໍ່ຈື່ເນາະ. ປ້າ ຕາມທີ່ວ່າລູກເບິ່ງນີ້ກໍຄືບໍ່ຕ່ຳກວ່າ 80 ປີ 90 ປີເນາະແມ່ເນາະ. 8 90 ຈະຮອດ 100 ຊ້ຳກໍບໍ່ຮູ້ແຫຼະ. ໂອ້ ຊິຮອດ 100 ປີພຸ້ນກໍຍັງບໍ່ຮູ້ເນາະ ດຽວນີ້ເນາະ. ປະມານ 90 ບໍ່ຕ່ຳກວ່າ 90 ປີເນາະ. ໂອ້ ໂດຍ ເອົາລົງກໍໄດ້ແມ່ ມືນະ ເອົາລົງກໍໄດ້ ມືເອົາລົງກໍໄດ້. ປະຈູດກໍເປືອນຕິ ປະຈູດກໍເປືອນ. ໂອ້ ພີ່ນ້ອງເນາະ ນີ້ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ ນີ້ແມ່ເປັນໂລກຜິວໜັງຫວາແມ່ນີ້? ແມ່ບໍ່ຊື້ຢາມາໃສ່ຫວາ? ນີ້ນະ. ແມ່ນແຫຼະ. ຈະໄດ້ເງິນຊະເດີ ຊື້ຢາ. ບໍ່ມີເງິນຊື້. ໂອ້ ໂດຍ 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 ໂດຍ. ມີເຈັບມີເປັນກໍຕຶກອົດ ກິນແຕ່ບໍ່ໄດ້. ມີເຈັບມີເປັນກໍອົດເນາະ. ນີ້ເນາະພີ່ນ້ອງ ກໍຄືແມ່ເພິ່ນເປັນໂລກຜິວໜັງຢູ່ນີ້ພີ່ນ້ອງເນາະ ນີ້ ທັງສອງເບື້ອງກໍຄືບໍ່ມີເງິນຊື້ຢາເນາະແມ່ເນາະ. ໂດຍ ອີ່ແມ່ຢູ່ນຳໃຜເດ້ຢູ່ນີ້ ຢູ່ຄົນດຽວ? ອີ່ແມ່ບໍ່ມີລູກບໍ່ມີຫຼານຫວາ? ບໍ່ມີ. ລູກຫຼານກໍຢູ່ໄກພຸ້ນ ຢູ່ຫ້ວຍຍິມ. ຢູ່ຫ້ວຍຍິມທ້ອງໜຶ່ງ ຢູ່ຫ້ວຍລະເປີທ້ອງໜຶ່ງ. ເພິ່ນກໍມັກມາຍາມຫາແມ່ເຖົ້າຢູ່ບໍ່? ກໍເວລາມີວຽກເຂົາກໍມາ ເວລາບໍ່ມີວຽກເຂົາກໍບໍ່ມາ. ປີໜຶ່ງນີ້ມາຈັກເທື່ອເດ້? ປີໜຶ່ງນີ້ກໍເທື່ອໜຶ່ງສອງເທື່ອເຂົາມາສົ່ງເຂົ້າສານ. ເຂົາມາສົ່ງເຂົ້າສານຫຼາຍບໍ່? ເຂົາມາສົ່ງແຕ່ລະເທື່ອນະ? ສາມສີ່ໂລ. ສາມສີ່ໂລ. ມັນນີ້ພໍກິນບໍ່? ປີໜຶ່ງສົ່ງສາມສີ່ໂລ. ພີ່ນ້ອງຜົວເກົ່າ ຜົວອອກເມືອງແຕງນັ້ນ ແມ່ນຫຼານເຂົາຮູ້ ແມ່ນລູກ ເປັນພີ່ນ້ອງ ເປັນພີ່ນ້ອງທາງຜົວເກົ່າ. ແມ່ນຢູ່ເມືອງຫຼວງ. ມັນຢູ່ຍັງຂຶ້ນມາຊື້ເຂົ້າເປົາໜຶ່ງ. ອໍ. ກໍຊື້ອັນໝາກອັນກິນແມ່ນ. ອູ້ ແມ່ນເຂົ້າໜົມ ແມ່ນເກືອ ແມ່ນແປ້ງນົວ ນ້ຳນົມ ນ້ຳຕານ. ດົນແລ້ວເພິ່ນມານະ? ອັນນີ້ພີ່ນ້ອງພວກເກົ່າແຫຼະ. ກໍວ່າແຫຼະ ດົນແລ້ວເພິ່ນມານະ. ປີກາຍ. ມາແຕ່ປີກາຍພຸ້ນ. ໂອ້ ຊັ້ນດຽວນີ້ອີ່ແມ່ເຮັດຈັ່ງໃດເດ້ ການຢູ່ການກິນນະ ເຂົ້າສານເອົາທາງໃດມາ? ນີ້ກໍຂໍນຳພີ່ນ້ອງ. ຂໍນຳພີ່ນ້ອງແຖວນີ້. ຂໍບໍ່ໄດ້ກໍຂໍເຂົ້າສຸກ. ຂໍ ດຽວນີ້ແມ່ນຂໍເຂົ້າສານບໍ່ໄດ້ກໍຂໍເຂົ້າສຸກ. ນະຍາດລູກ ເຂົ້າສຸກກໍໄດ້ເທົ່ານີ້ ກໍກິນ ອີ່ມກໍກິນ ບໍ່ອີ່ມກໍກິນ ອີ່ມກໍນອນ ບໍ່ອີ່ມກໍນອນ. ໂດຍ ອັນແມ່ໄປຂໍເພິ່ນນີ້ເປັນພີ່ນ້ອງ ຫຼືວ່າເປັນຊາວບ້ານ? ບອກເດັກນ້ອຍ. ບອກເດັກນ້ອຍໄປຂໍ. ເປັນຊາວບ້ານລະລະກ້າ ບໍ່ແມ່ນພີ່ນ້ອງກ້າ? ອໍ ໂດຍ ເປັນຊາວບ້ານ ແຕ່ວ່ານັບຖືກັນເປັນພີ່ເປັນນ້ອງ ແບບວ່າມາຢູ່ນີ້ກໍຮູ້ຈັກກັນແບບນີ້ເນາະ. ອໍ ພໍ່ເຖົ້າ ໂດຍ ພໍ່ເຖົ້າມອນ ອັນຢູ່ເຮືອນໃຫຍ່ຫັ້ນມັກລ້ຽງເຮົາ. ເວລາເພິ່ນໃຈດີ ເພິ່ນໄດ້ຊີ້ນໄດ້ເນື້ອ ເພິ່ນປີ້ງເທົ່ານີ້ ເອົາເຂົ້າເທົ່ານີ້ ສົ່ງໃຫ້ກິນ ພໍ່ມອນນັ້ນ. ໂດຍ ເວລາເຈົ້າ ໂດຍ ເຈົ້າຢູ່ ເຈົ້າຢູ່ແມ່ ເຈີມັນບໍ່ດີ ແຕ່ເຫັນກັບໜ້າກັບຕາຫັ້ນ ມັນກໍບໍ່ເຮີ ພໍ່ເຖົ້ານັ້ນ. ແມ່ນນ້ຳກິນນ້ຳເອີຍເດ້ແມ່ ເອົາທາງໃດມາ? ນ້ຳກິນກໍຕັກ ກໍເອົາເຂົ້າໜົມໃຫ້ເດັກນ້ອຍ ນ້ຳກິນກໍຈ້າງ. ເອົາໃຫ້ເດັກນ້ອຍ. ແລ້ວກໍເອົາເງິນໃຫ້ເດັກນ້ອຍ ເອົາເຂົ້າໜົມໃຫ້ເດັກນ້ອຍເພິ່ນ ແລ້ວໃຫ້ເພິ່ນໄປຕັກມາໃຫ້. ເງິນແມ່ເອົາທາງໃດມາເດ້ເງິນນະ? ລູກຫຼານສົ່ງ ຂໍນຳລູກນຳຫຼານ ລູກຫຼານຊ່ວຍ. ອໍ ກໍຄືໄປຕາມກາງບ້ານຕາມນີ້ກໍຂໍນຳເພິ່ນ. ເພິ່ນກໍເອົາໃຫ້. ໂດຍ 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 ດຽວນີ້ຢູ່ບ້ານນີ້ ແມ່ກໍມີພີ່ມີນ້ອງຫາ ຢູ່ບ້ານນີ້? ພີ່ນ້ອງມີ ໂອ້ ພີ່ນ້ອງເພິ່ນບໍ່ເອົາ ບໍ່ເອົາແມ່. ອໍ ສະແດງວ່າອັນແມ່ວ່າດຽວນີ້ນະແມ່ນ ພີ່ນ້ອງຂອງແມ່ນີ້ກໍຄືບໍ່ເບິ່ງບໍ່ແຍງບໍ່ລ້ຽງ ແຕ່ວ່າຄົນທີ່ວ່າເບິ່ງແຍງແມ່ນີ້ແມ່ນຄົນອື່ນ. ໂອ້ ພີ່ນ້ອງນີ້ກໍຄືຖິ້ມແມ່ແລ້ວ ບໍ່ເບິ່ງບໍ່ແຍງແລ້ວເນາະ. ໂອ້ ບັດແມ່ຕາຍເຂົາຮັກຊິຈວບ. ໂດຍ ແຕ່ວ່າແມ່ນີ້ສ່ວນຫຼາຍແມ່ນໄດ້ກິນນຳຄົນອື່ນ ນຳຊາວບ້ານ ທີ່ວ່າບໍ່ເປັນພີ່ບໍ່ເປັນນ້ອງເນາະ ດຽວນີ້ເນາະ. ໂດຍ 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 ໂດຍ. ເວລາຕາຍຮັກຊິຊອກ ພີ່ນ້ອງຮັກຊິຈວບ ເຂົາຮັກຊິຈວບ. ໂດຍ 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 ຕອນເຊົ້ານີ້ແມ່ກິນເຂົ້າກັບຫຍັງເດ້ ຕອນເຊົ້ານີ້? ແມ່ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ໂດຍ ດຽວນີ້ນີ້ແມ່ນະຍັງເຮັດວຽກ ຍັງເຮັດອັນນັ້ນໄດ້ບໍ່? ດຽວນີ້ບໍ່ໄດ້ ຫຼືວ່າໄດ້? ຄັນຕາດີນີ້ເຮັດວຽກກໍຍັງໄດ້ ເມື່ອຍກໍເຊົາ. ອໍ ຢາກກິນເຂົ້າກໍກິນ ຢາກກິນນ້ຳກໍກິນ ກໍເຮັດ. ໂອ້ ຄັນຕາດີນີ້ແມ່ເຖົ້າເຮັດກໍຄືເຈົ້າ ຄືຈະຄືຜູ້ໜຸ່ມ. ອໍ ດຽວນີ້ຕາຂອງອີ່ແມ່ນີ້ກໍຄືບໍ່ເຫັນແລ້ວ. ບໍ່ເຫັນ. ອໍ ເບິ່ງລູກເຫັນແນວນີ້ ຈື່ແຕ່ຄວາມບໍ່ເຫັນໜ້າ. ບໍ່ເຫັນໜ້າຫວາ? ເປັນແບບລາຍໆຫັ້ນຫວາ? ອໍ ແລ້ວກໍຫູດູ ຫູຍັງໄດ້ຍິນດີຢູ່ບໍ່ຫູ? ໂອ້ຍ ຫູກໍໜວກ ປາກຂ້ອຍນີ້ບໍ່ຍິນ. ອໍ ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ ຄູດອຍຈະປາກແຫ້ງໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າອີ່ແມ່ເພິ່ນບໍ່ໄດ້ຍິນ. ດຽວນີ້ນີ້ຕານີ້ກໍເບິ່ງບໍ່ແຈ້ງ ຫູກໍບໍ່ໄດ້ຍິນແລ້ວເນາະແມ່ເນາະ. ຕາບໍ່ແຈ້ງ ຫູກໍໜວກ. ໂດຍ ດຽວນີ້ນີ້ແມ່ເບິ່ງໜ້າລູກນີ້ ເບິ່ງວ່າລູກນີ້ເປັນຄົນດຳ ຫຼືວ່າຄົນຂາວ? ບໍ່ເຫັນ. ບໍ່ເຫັນ. ໂອ້ ໂດຍ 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 ແລ້ວແມ່ຈະເຮັດຈັ່ງໃດຢູ່ ເຮັດຈັ່ງໃດກິນ ເວລາກິນເຂົ້າກິນນ້ຳ? ກິນເຂົ້າກິນນ້ຳແມ່ກໍງົມ ຄັນມີອັນກິນ ແມ່ກໍງົມ ກໍທ້າວແຕ່ງກິນ. ພີ່ນ້ອງເອີຍເນາະ ນີ້ກໍຄືຜົມແມ່ນຫຍັງກໍຄືງອກໝົດພີ່ນ້ອງເນາະ ນີ້ຜົມ ກໍຄືຕາບໍ່ເຫັນແລ້ວພີ່ນ້ອງເອີຍເນາະ. ລຳບາກບໍ່ແມ່ຢູ່ທຸກມື້ນີ້? ລຳບາກ. ວ່າແມ່ນີ້ທຸກມື້ນີ້ລຳບາກຫຼາຍບໍ່? ໂອ້ຍ ບໍ່ເວົ້າເລື່ອງນັ້ນ. ໂດຍ ແປງບ່ອນນອນແລ້ວກໍນັ່ງໄຫ້ ນ້ຳຕາເມັດເລີຍນອນ. ແປງບ່ອນນອນແລ້ວກໍນັ່ງໄຫ້. ນັ່ງໄຫ້ ໂອ້ ຄຶດທຸກຄຶດຍາກ. ເຖົ້າແກ່ກໍບໍ່ມີໃຜເບິ່ງ. ແລ້ວກໍແຕ່ກີ້ແມ່ກໍເຄີຍມີຜົວບໍ່? ເຄີຍເນາະ. ຜົວ. ໂດຍ. ຜົວກໍເອົາລາວລຸ່ມ ລາວລຸ່ມນັ້ນຕາຍກໍເອົາລາວເທິງ. ໂອ້ ແມ່ໄດ້ສອງຜົວ. ເອົາລາວລຸ່ມຄົນໜຶ່ງ ແລ້ວກໍເອົາກັນມາໄລຍະໜຶ່ງ ແລ້ວກໍເສຍ ແລ້ວກໍມາເອົາອີກຄົນໜຶ່ງ. ອັນ ແລ້ວຄົນທີສອງເດ ເຮັດຈັ່ງໃດ? ຄົນທີສອງ ຄົນທີສອງກໍເສຍຄືກັນ ຫຼືວ່າຫ່າງກັນ? ປະ ປະກັນ. ຜູ້ທີໜຶ່ງນັ້ນຕາຍ. ຜູ້ທີໜຶ່ງນີ້ຕາຍເນາະ. ມີລູກສອງຄົນ. ເອີ ຜູ້ທີໜຶ່ງນີ້ລູກເສຍ. ເອົາລູກດູຊັ້ນນະ ລູກແມ່ດູ. ລູກ ໂດຍ ລູກກໍຕາຍ ຫຼານກໍຕາຍ. ໂອ້ ກໍຄືຫົວທີນີ້ແມ່ເຖົ້ານີ້ເອົາຜົວ ແລ້ວກໍມີລູກສອງຄົນ. ເອີ ມີລູກສອງຄົນ ບັກພັນລູກກົກ ອີສຸກ ແມ່ນນ້ອງບັກພັນນັ້ນ ແມ່ນອີສຸກ. ໂດຍ ແລ້ວກໍ ຄົນງາມໝົດທຸກຄົນ ລູກນັ້ນ. ລູກນີ້ຄົນງາມໝົດທຸກຄົນ. ແລ້ວກໍບັດນີ້ຜົວກໍເສຍ ລູກກໍເສຍທັງສອງຄົນເລີຍ. ໂອ້ ເອົາຜູ້ເມີນີ້ບໍ່ຮັກລູກ ປະຍ້ອນບໍ່ຮັກລູກ. ໂອ້ ກໍຕອນທຳອິດນີ້ເອົາຜົວຄົນທີໜຶ່ງ ແລ້ວກໍມີລູກສອງຄົນ. ແລ້ວຜົວເສຍ ແລ້ວບັດນີ້ໄປເອົາຜົວຄົນໃໝ່ ບັດນີ້ຜົວຄົນໃໝ່ແລ້ວກໍບໍ່ຮັກລູກ. ກໍເລີຍປະ ປະແລ້ວຢູ່ນຳລູກ ແລ້ວກໍບັດນີ້ລູກກັນທັງສອງຄົນກໍເສຍ ແບບນີ້ຫວາ? ໂອ້ ໂດຍ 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 ພີ່ນ້ອງເອີຍເນາະ ກະບໍ່ແມ່ນວ່າຄູດອຍຮ້າຍເດີພໍ່ແມ່ພີ່ນ້ອງເນາະ ຄູດອຍຢາກປາກແຫ້ງໜ້ອຍໜຶ່ງ. ກໍຄືແມ່ເພິ່ນບໍ່ໄດ້ຍິນພີ່ນ້ອງເອີຍເນາະ. ບໍ່ຮ້າຍ. ໂດຍ. ປາກແຫ້ງ ແມ່ຄວາມມັກຄົນປາກແຫ້ງ. ໂດຍ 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 ພີ່ນ້ອງເອີຍເນາະ ເປັນຕາດູຕົນແມ່ເພິ່ນ. ກະສະແດງວ່າແມ່ນີ້ດຽວນີ້ກະຢູ່ຄົນດຽວ ບໍ່ມີລູກ ບໍ່ມີຫຼານ ບໍ່ມີຜົວເນາະ. ບໍ່ມີ ຢູ່ເຂດນັ້ນ ຄັນເຮົາຍິນລົມ ແມ່ນເຮົາລົມຕຸໄກ່. ເອົາໄກ່ສອງໂຕນັ້ນເປັນຄູ່ ລົມໄກ່. ກະບໍ່ມີຄົນລົມ ບໍ່ມີຄົນຢູ່ນຳ ກະລ້ຽງໄກ່ ກະລົມນຳໄກ່ ກະບອກເຂົານັ້ນນັ້ນນີ້ ແບບວ່າໃຫ້ມັນຄາຍເຫງົາເນາະ. ໂອ້ ໂດຍ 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 ເປັນຕາດູໂຕນ. ແມ່ມາຢູ່ນີ້ດົນແລ້ວ? ກໍຈະໄດ້ 10 ປີປາຍ. ໂອ້ ໂດຍ ໂດຍ ແລ້ວເຮືອນຫຼັງນີ້ດູ ມັນໃຜເຮັດໃຫ້? ບັກຄຳ ມັນຢູ່ເຮືອນໃຫຍ່ເຕີຫັ້ນ ບັກຄຳ. ໂອ້ ບໍ່ແມ່ນພີ່ນ້ອງກາ ແມ່ນຊາວບ້ານລະໆກາ? ແມ່ນພີ່ນ້ອງ. ແມ່ນພີ່ນ້ອງ. ໂອ້ ເພິ່ນມາເຮັດໃຫ້. ພີ່ນ້ອງນັ້ນກໍແມ່ນຜົວນ້ອງເຮົາ ນ້ອງເຮົາຕາຍ ມັນກໍໂລດຢູ່ນຳເຂົາຫັ້ນ ແມ່ນເຮືອນມັນ. ເຮືອນເຮົາຂາດ ແມ່ນມັນເຮັດ. ໂດຍ ໂດຍ ພີ່ນ້ອງເນາະນີ້ ເຮັດກໍໄດ້ຈ້າງເດ້. ອັນນີ້ແມ່ນ ໂອ້ ນີ້ແມ່ນຕອກແມ່ຈັກເອງຫວາ ຕອກນີ້? ໂອ້ ແມ່ນຄົນໃດໄປຕັດໄມ້ໃຫ້ແມ່ເດ້? ແມ່ນພໍ່ມອນຫັ້ນ. ໂອ້ ແມ່ນໄທບ້ານເພິ່ນມາຕັດໄມ້ໃຫ້ແມ່ເນາະ. ແມ່ກໍຍັງເຫັນຢູ່ຫວາ ຈັກຕອກໂຕນີ້? ເອີ ບໍ່ເຫັນ ບໍ່ເຫັນກໍເຮັດໄປຕາມວາດນັ້ນແຫຼະ. ບໍ່ເຫັນກໍເຮັດໄປຕາມວາດ. ໂອ້ ໂດຍ ພີ່ນ້ອງເນາະນີ້. ເອີ ເຮືອນຈີກເຮືອນຫຍ້າກໍບໍ່ມີຕອກຊິມັດກໍເຮັດໄປ. ເຮືອນຈີກເຮືອນຫຍ້າກໍບໍ່ມີແນວຊິມັດເນາະ. ນີ້ພີ່ນ້ອງເອີຍເນາະ ນີ້ເຮືອນຂອງອີ່ແມ່ເພິ່ນ ແຕ່ວ່າຍັງໄຄພີ່ນ້ອງ ນີ້ຍັງໄຄ ແຕ່ວ່າສັງກະສີຢູ່ເທິງຫຼັງຄາເປັນຫຼັງຄາສັງກະສີ ພີ່ນ້ອງ ເຮັດໃຫ້ຝົນບໍ່ຮົ່ວໃສ່ ແຕ່ວ່າກໍຄືນີ້ເບິ່ງທາງນັ້ນເນາະ ເປັນຜ້າເປັນເສື່ອເກົ່າພີ່ນ້ອງເນາະ ມາຄຸມຢ້ານຝົນມັນຫະໃສ່ນະພີ່ນ້ອງເນາະ. ນີ້ເບິ່ງຝາທາງນີ້ນີ້ ໂອ້ ໂອ້ ໂທ້ ເຄື່ອງ ນີ້ ເຄື່ອງຂອງ ປາດໂຕປະທາຍ ຄວາມອວຍກໍບໍ່ມີ ພະເດີຊັກພະເດີຊ່ວຍ ປະໄວ້ທົ່ວທີບ. ນີ້ ໂອ້ຍ ພີ່ນ້ອງເອີຍເນາະ ຕອນລົມພັດມາແຮງໆນີ້ ລົມເຂົ້າບໍ່ແມ່? ລົມ ໂດຍ ບໍ່ເຂົ້າ. ເຂົ້າທາງນີ້ນະ ທາງອັນ ທາງຝາເຮືອນນີ້ນະ ລົມບໍ່ເຂົ້າຫວາ? ເອີ ທາງໃດກໍບໍ່ເຂົ້າ. ອໍ ໂດຍ ມັນຕ່ຳດູ. ໂດຍ ໂດຍ ແມ່ນແຫຼະເນາະ ມັນຕ່ຳເນາະ ນີ້ ບ່ອນຫຼັບບ່ອນນອນອີ່ແມ່ເພິ່ນ. ຜ້າເສື່ອກໍເກົ່າໆ ແມ່ກໍມີຜ້າຫົ່ມຫວາ? ຜ້າຫົ່ມ ຜ້າຫົ່ມກໍຜ້າຫົ່ມເກົ່າ. ໂດຍ ນີ້ ຜ້າຫົ່ມເກົ່າແຫຼະ ແມ່ນຜູ້ໃດຈະຊອກ ແນວແມ່ບໍ່ຊ່າງຊອກ. ໂດຍ ພີ່ນ້ອງເອີຍເນາະ ເປັນຕາດູຕົນ ຢູ່ແບບນີ້. ດຽວນີ້ນີ້ແມ່ນີ້ກໍຍັງໄປ ກໍຄືທ່ຽວໄປອາບນ້ຳອາບໃນຢູ່ນ້ຳຫ້ວຍເພິ່ນວ່າ ຫຼືວ່າບໍ່ໄປ? ບໍ່ໄປ ບໍ່ໄປ ບໍ່ຊ່າງໄປ. ບໍ່ຊ່າງໄປເລີຍເນາະ ດຽວນີ້ນະ. ດຽວນີ້ແມ່ກໍຍັງຊ່າງຍ່າງບໍ່? ຊ່າງ. ໂດຍ ແມ່ລອງຍ່າງໃຫ້ລູກເບິ່ງໄດ້ບໍ່? ລອງຍ່າງອອກມານອກແລ້ວກໍຍ່າງເຂົ້າໄປໃນໄດ້ບໍ່? ຈະເຮັດແນວໃດຍ່າງ? ກໍສະແດງວ່າຍ່າງບໍ່ເປັນແມ່ນບໍ່? ສົມມຸດວ່າແມ່ຢາກອອກມານອກນີ້ ແມ່ເຮັດຈັ່ງໃດອອກມາ? ແມ່ລອງອອກມານັ່ງບ່ອນລູກ ລອງອອກມາບ່ອນນີ້ ແລ້ວກໍເຂົ້າໃນນັ່ງບ່ອນແມ່ນັ່ງນີ້ເບິ່ງ ແມ່ເຮັດຈັ່ງໃດອອກມາ? ເອີຍລູກ ຄົບ ຮະ? ບໍ່ຊ່າງຫວາ? ຊ່າງ ຄິງອວຍປະໂທປະທາຍ ຈະກາຍໜ້າລູກໜ້າຫຼານ ໂອ້ ບໍ່ເຮັດ. ໂດຍ ໂດຍ ກໍບໍ່ເປັນຫຍັງແມ່ເນາະ ຊັ້ນນະ. ພີ່ນ້ອງ ປີນີ້ແຫຼະແມ່ເຈັບ ເຈັບກັບເຈັບ ເຈັບກັບເຈັບ ເຈັບແຮງ ກໍແມ່ນເຈັບແອວ. ພື້ນນີ້ຂະລຸບ ແມ່ນນັກຮຽນຜູ້ໜຶ່ງວ່າ ຫຼານເອີຍ ຍົກພື້ນເຮືອນແມ່ແມ້. ຈະໄປໂຮງຮຽນແມ່ເຖົ້າ ຍົກ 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 ຍົກໃຫ້ແມ່ເຖົ້າ ລະບໍ່ມີຜູ້ໃດຊ່ອຍ ບໍ່ມີຜູ້ໃດຊ່ອຍ ແມ່ເຖົ້າຈະຊ່ອຍ. ມັນຈັບສົ້ນ ແມ່ຈັບບ່ອນນີ້. ໂດຍ ມັນວ່າ ໜຶ່ງ ສອງ ສາມ ຍົກເນີ ໜຶ່ງ ສອງ ສາມ ແມ່ເຖົ້າຍົກ ແອວນີ້ກໍຫັກ ຂະລຸບ. ໂອ້ ນັບແຕ່ມື້ນັ້ນມາແລ້ວກໍເລີຍເຈັບແອວ. ຕັ້ງແຕ່ມື້ນັ້ນແລ້ວກໍເຈັບແອວ. ໄປຖ່າຍໄປເບົາ ມີແຕ່ຄັນອອກ ຄັນອອກ ໄປເບົາແລ້ວກໍເຂົ້າໃນ. ໂດຍ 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 ຄັນອອກເຂົ້າໃນ ມີແຕ່ຊິຍ່າງ ບໍ່ມີແຫຼະ ແມ່ເຖົ້າອັນນີ້ ຄືວ່າເມື່ອກີ້ຕອນລູກນັ້ນແຫຼະ. ໂດຍ ເບິ່ງຫຼັງແຄມເຮືອນສຸປີ ເຮືອນແຄມເຮືອນເຮົາກ້ຽງກ້ຽງ ປີນີ້ເຮົາບໍ່ອ້ອມເຮືອນຈອດ. ໂດຍ ແຕ່ລະປີນີ້ກໍຄືຍັງພໍທີ່ວ່າເຮັດວຽກເຮັດອັນນີ້ໄດ້ໜ້ອຍໜຶ່ງ ກໍຄືຕາມເຮືອນ ຕາມອ້ອມເຮືອນອັນນີ້ກໍຄືກ້ຽງເນາະ ກວາດຕະຫຼອດເນາະ. ແຕ່ວ່າປີນີ້ນີ້ກໍຄືເຮັດບໍ່ໄດ້ເນາະ. ນາຍຄູນ້ອງຍັງວ່າ ໂອ້ ແມ່ເຖົ້າຕາບໍ່ເຫັນຮຸ່ງ ລະວ່າ ເສຍຫຍ້າ ເສຍແທ້ ແມ່ນຜູ້ໃດຊິບໍ່ເສຍ ອ້ອມເຮືອນໂຕລະຊິບໍ່ເສຍ. ປີນີ້ແມ່ເຖົ້າບໍ່ເຮັດ ໂດຍ ບໍ່ມີແຮງຈັກໜ້ອຍແຫຼະ ປີນີ້ແຮງນີ້ມັນລົງໄປຊຸມື້ ຊຸມື້ ຊຸມື້ແຫຼະແຮງນີ້ ເຂົ້າກໍກິນຊຸມື້ ແຮງເມັດຊຸມື້ ເຮັດແນວນັ້ນ. ໂດຍ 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 ໂອ້ຍ ພີ່ນ້ອງເອີຍເນາະ ເອັນດູ ດູໂຕນແມ່ເຖົ້າເພິ່ນ. ໂດຍ ຊັ້ນກະລູກມາມື້ນີ້ ລູກກະຈະເອົາເງິນໃຫ້ແມ່ເຖົ້າຈັກເລັກຈັກນ້ອຍເດີ ໃຫ້ແມ່ເຖົ້າໄປຊື້ ກໍຄືຕົວຢ່າງວ່າບໍ່ມີເຂົ້າກິນກໍໄປຊື້ເຂົ້າສານ ເຈົ້າ ຊື້ເກືອ ຊື້ແປ້ງນົວເດີ. ໂອ້ຍ ພີ່ນ້ອງເອີຍເນາະ ກໍດູໂຕນແມ່ເຖົ້າເພິ່ນ ພີ່ນ້ອງເອີຍ ຢູ່ຄົນດຽວ ບໍ່ມີລູກບໍ່ມີຫຼານ ແລ້ວກໍອາຍຸກໍໄວຊະລາ ຕາກໍບໍ່ແຈ້ງດີ ພີ່ນ້ອງເອີຍເນາະ. ຕາກໍຢາກມົວແຫຼະພີ່ນ້ອງນີ້ ດຽວຈະໃຫ້ອັນພໍ່ແມ່ພີ່ນ້ອງໄດ້ເບິ່ງຢູ່ໝໍ້ເນາະນີ້ ຕາກໍຄືແບບວ່າເປັນມົວໆທາງໃນນະພີ່ນ້ອງເນາະ. ໂດຍ ກະເງິນໂຕນີ້ກະບໍ່ແມ່ນເງິນລູກເດີແມ່ເດີ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ຊື່ວ່າແມ່ມະລິ ສຸວັນພານິດ ຢູ່ທາງມິນບຸລີ ຢູ່ປະເທດໄທເດີ. ນີ້ລູກຈະເອົາໃຫ້ແມ່ ນີ້ດຽວແມ່ເບິ່ງວ່າໂຕນີ້ແມ່ນໃບຫຍັງນີ້. ອັນເດີ ວ່າເງິນໂຕນີ້ເປັນໃບຫຍັງ? ບໍ່ເຫັນ ບໍ່ເຫັນ. ໂອ້ ບໍ່ເຫັນແລ້ວກໍແມ່ຈະເຮັດຈັ່ງໃດໄປຈ່າຍ? ບອກເພິ່ນຜູ້ຮູ້ ໂອ້ ບອກເພິ່ນຜູ້ຮູ້ເນາະ. ນີ້ ລູກຈະໃຫ້ແມ່ດຽວນີ້ລະແມ່ນ 200,000 ກີບເນີ. ໃບແສນ ລູກຈະໃຫ້ສອງໃບເປັນ 200,000 ກີບເນີ. ເຈົ້າ. ໂດຍ ກໍຄືລູກວ່າແຫຼະ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ມະລິ ສຸວັນພານິດ ຢູ່ມິນບູລີ ປະເທດໄທເນີ. ໂດຍ ເອົາ ແລ້ວກໍແມ່ກໍຄ່ອຍໄປຊື້ເຂົ້າຊອກເຂົ້າສານປະໄວ້ກິນເນີ. ເຈົ້າ. ໂອ້ຍ ໂດຍ ຂອບໃຈເພິ່ນແດ່ແມ່ ເຮັດຈັ່ງນີ້ເດ້. ຂອບໃຈລູກໃຈຫຼານ ໃຫ້ໂຊກດີ. ໂດຍ ໂຊກດີຕະຫຼອດ. ໂດຍ ໜ້າຈະມາຫາແມ່ເຖົ້າເມີ ຄັນແມ່ເຖົ້າບໍ່ຕາຍ. ນີ້ 200,000 ນີ້. ໂດຍ 200,000 ສອງໃບ ໃບລະແສນເດີແມ່ເດີ. ໃບລະແສນ. ໂດຍ ໂດຍ ເປັນໃບລະແສນ. ໂອ້ ແມ່ເພິ່ນບໍ່ເຫັນພີ່ນ້ອງເນາະ ກະບໍ່ຮູ້ຊ້ຳວ່າເປັນໃບຫຍັງນີ້ ເປັນ ບໍ່ຮູ້ເລີຍ ໃບແສນ 200,000 ກີບພີ່ນ້ອງເນາະ. ຄູດອຍໃຫ້ແມ່ເຖົ້າເພິ່ນ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ. ເປັນຕາດູໂຕນພີ່ນ້ອງເອີຍເນາະ ກະບໍ່ຮູ້ວ່າຈະຊ່ວຍແນວໃດ. ພີ່ນ້ອງເອີຍ ຈັ່ງຊັ້ນລະແມ່ນລູກຈະກັບກ່ອນເດີແມ່ເດີ. ກັບແລ້ວ. ໂດຍ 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 ມື້ໜ້າຫາກວ່າມີໂອກາດ ແລ້ວກະລູກຈະມາຫາແມ່ໃໝ່ເດີ. ໂດຍ ຈັ່ງໃດກະໃຫ້ແມ່ຢູ່ດີມີແຮງເນີ ຫາຍເຈັບຫາຍປ່ວຍເນີ. ເຈົ້າ. ໂດຍ ເອົາ ສະບາຍດີເພິ່ນເດ້ແມ່ ສະບາຍດີເພິ່ນເດ້ ຈັ່ງນີ້ເດ້. ສະບາຍດີລູກເອີຍ ໄປຮອດເຮືອນຮອດຍາວ ຮອດບ່ອນຢູ່ບ່ອນກິນ ຮອດສຳນັກບ່ອນພັກບ່ອນເຊົາ. ໂດຍ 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 ຊັ້ນລູກໄປກ່ອນເດີແມ່ເດີ. ໂດຍ ນີ້ເນາະ ກະໂຕນີ້ກະຈະເປັນເຮືອນຂອງອີ່ແມ່ເພິ່ນພີ່ນ້ອງເອີຍ. ນີ້ ທາງເທິງນີ້ກະເປັນຮູເນາະ ເວລາຝົນມາກະໜ້າຈະເພີະເຂົ້າໃນຢູ່ພີ່ນ້ອງເອີຍເນາະ. ນີ້ ເປັນເຮືອນຫຼັງນ້ອຍໆ ພີ່ນ້ອງ ນີ້ ຕາບພຸ້ນຕາບພີ້ເນາະ ອີງແຕ່ວ່າຊາວບ້ານເພິ່ນຊ່ວຍ. ນີ້ ທາງນີ້ກະຊິລົ້ມ ຢູ່ພີ້ກະຊິລົ້ມໝົດແລ້ວພີ່ນ້ອງເນາະ. ນີ້ ຢູ່ພີ້ກະເອົາເສື່ອເອົາເຄື່ອງເກົ່າມາຕາບໃສ່ເນາະ. ນີ້ ໂອ້ຍ ລຳບາກພີ່ນ້ອງເອີຍເນາະ. ກະຈະປະມານນີ້ພີ່ນ້ອງເນາະ ກະຄືເປັນແມ່ເຖົ້າເພິ່ນກະຢູ່ຄົນດຽວ ບໍ່ມີລູກບໍ່ມີຫຼານ ອາຍຸກະຫຼາຍປີເຕີບພີ່ນ້ອງເນາະ. ກະແມ່ເຖົ້າເພິ່ນກະວ່າຢ່າງໜ້ອຍໜຶ່ງຊິຮອດ 100 ປີ ກະບໍ່ຕ່ຳກວ່າ 90 ປີເນາະ. ກະມື້ນີ້ຄູດອຍກະໄດ້ເຂົ້າມາຫາ ແລ້ວກະໃຫ້ກຳອົກກຳລັງໃຈແມ່ເພິ່ນເນາະ ກະຄືເອົາເງິນຂອງຜູ້ໃຫຍ່ໃຈບຸນເພິ່ນ ກະໃຫ້ແມ່ເຖົ້າເພິ່ນກະຄື 200,000 ກີບເນາະ ເຊິ່ງວ່າເປັນເງິນຂອງແມ່ມະລິ ສຸວັນພານິດເນາະ ຢູ່ທາງມິນບູລີ ປະເທດໄທເນາະ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນເນາະ ກະຄືໃຫ້ຜູ້ໃຫຍ່ໃຈບຸນເພິ່ນ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບນມືກະຂໍໃຫ້ໄດ້ເງິນລ້ານເນາະ. ສາທຸພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຄູດອຍກ່າວຄຳວ່າ ສະບາຍດີ.